ຫຼາຍຄົນສອບຖາມວ່າ ອາໝູ ກາເຟເຈົ້າອາຍຸຈັກປີ? ອັນນີ້ເປັນກາເຟເນາະ ກາເຟພັນເຕ້ຍທີ່ອາໝູປູກ ແລະ ອາຍຸການກາເຟນີ້ປະມານ ກາເຟປູກ 2024 ປູກເດືອນ 6 2024 ນີ້ມາຕົກຢູ່ 2026 ກໍ 2 ປີເນາະ ເປັນປີທີ 3 ໂອເຄ ປະມານນີ້ນີ້ແຫຼະ. ໂອ້ ຫຼັງຈາກໃສ່ປຸ໋ຍນີ້ກະຮູ້ສຶກວ່າກາເຟຂຽວເນາະ ຂຽວບໍ່ພີ່ນ້ອງ? ຂຽວດີຢູ່. ໂອ້ ດີໃຈຫຼາຍ ມື້ນີ້ກະຝົນຟ້າອາກາດກະຊິເຊົາຕົກແລ້ວພີ່ນ້ອງ ເຫັນບໍ່? ມື້ນີ້ກະແຈ່ມໃສດີ ມີໂອກາດຊິໄດ້ຖາງສວນແລ້ວພີ່ນ້ອງ. ຢູ່ຫຼາຍມື້ແລ້ວ ຄືເວົ້າແຫຼະ ຝົນຟ້າອາກາດກະຕົກ ຕົກອີ່ຫຼີຫຼໍເນາະ ຈົນບໍ່ໄດ້ອອກໄປໄຮ່ໄປນາ ໄປຮົ້ວໄປສວນ ກໍເລີຍມື້ນີ້ເປັນເວລາພິເສດອີກມື້ໜຶ່ງ ກໍເລີຍມາຣີວິວໃຫ້ພີ່ນ້ອງໄດ້ເບິ່ງວ່າກາເຟ ຄວາມຈິງນີ້ພໍດີເໝາະກັບການເຮົາຫວ່ານປຸ໋ຍຊ່ວງນີ້ເນາະ ຫວ່ານປຸ໋ຍກໍລະລາຍດີເນາະ ຍາມຝົນຕົກຈັ່ງຊີ້. ນີ້ກໍກາເຟປູກປີ ໂອ້ ແໜງອອກຫຼາຍພີ່ນ້ອງ ປະມານນີ້ນີ້ແຫຼະ. ກາເຟກໍບໍ່ງາມປານໃດ ແຕ່ວ່າກໍໂອເຄຢູ່ ໂອເຄຢູ່ ຖອດຍອດດີຫຼັງຈາກໃສ່ປຸ໋ຍ. ອັນນີ້ກາເຟປູກປີກາຍນີ້ ກໍໃຫຍ່ປະມານສ່ຳນີ້ນີ້. ຕົວນີ້ເປັນປີຊືນ ເປັນເພ້ຍຫຼາຍພີ່ນ້ອງ ບໍ່ທັນໄດ້ສີດຢາຂ້າເພ້ຍ ໃນໄລຍະຍາມຝົນນີ້. ຄັນວ່າ ຖ້າວ່າເຮົາສີດມັນກໍ ເພ້ຍມັນກໍຊິບໍ່ຕາຍເນາະ ນ້ຳຝົນມັນຈະລ້າງອອກ. ໂອເຄ ປະມານນີ້ແຫຼະ. ອັນນີ້ເປັນເບື້ອງນີ້ພີ່ນ້ອງ ພາກທາງເບື້ອງນີ້. ໂອ້ ເຫັດປົງ ເຫັດອັນນີ້ກິນເປັນຢູ່ພີ່ນ້ອງ. ມື້ອື່ນມື້ວ່າຊິເຂົ້າໄປຖາງສວນ ເຫັດ ເຫັດ ກິນບໍ່ເປັນດອກເຫັດ. ໂອ້ ໄປຫາເຫັດນຳ ຫາເຫັດນຳກໍຣີວິວໃຫ້ພີ່ນ້ອງໄດ້ເບິ່ງ. ໜ້າເສຍດາຍເດີ ຝາກໃຫ້ທຸກຄົນ ຜູ້ໃດຄິດຢາກປູກກາເຟກາງເຕ້ຍເນາະ ອາໝູກແນະນຳເລີຍວ່າ ເຮົາບໍ່ຄວນຈົ່ງກົກໄມ້ເນາະ. ເຮົາປູກກາເຟພັນເຕ້ຍນີ້ມັກບ່ອນແຈ້ງເດີ. ຖ້າວ່າມີກົກໄມ້ ເຫັນບໍ່ ຖ້າວ່າຮົ່ມກົກໄມ້ຈັ່ງຊີ້ ບໍ່ຄ່ອຍງາມ ເຫັນບໍ່ພີ່ນ້ອງ? ອັນນີ້ເປັນບ່ອນກົກໄມ້ ອາໝູກຄິດວ່າຊິຕັດອອກ ແຕ່ວ່າກໍໜ້າເສຍດາຍ ຢ້ານມັນທັບກາເຟເນາະ. ເຫັນບໍ່ ແຖວໃດມີກົກໄມ້ນີ້ ບໍ່ງາມພື້ນທີ່ເນາະ. ອັນນີ້ເປັນກົກໄມ້ຈຳປາ ບໍ່ງາມເດີ. ຖ້າວ່າຜູ້ໃດຄິດຢາກປູກກາເຟກໍທຳລາຍຖິ້ມກົກໄມ້ໃຫຍ່ເນາະ. ກົກໄມ້ໃຫຍ່ກົກເມືອງນາ ເຫັນບໍ່ ຄືວ່າແຖວນີ້ອາໝູກບໍ່ໄດ້ປະ ບໍ່ໄດ້ປະສັກຢ່າງ ກົກໄມ້ກາເຟສະເໝີກັນເລີຍ. ໂອເຄ ເຫັນບໍ່ ປະມານນີ້ນີ້ແຫຼະ. ບໍ່ຟ້າວເບື່ອເດີ ເຫັນວ່າຣີວິວຍາມໃດກໍຣີວິວແຕ່ສວນ. ກໍຢາກໃຫ້ພີ່ນ້ອງແຫຼະໄດ້ປູກນຳກັນເນາະ. ໂອເຄ ຍອດອັນນີ້ກໍຖອດຂຶ້ນ ມັນຊິຂຶ້ນກົກກາເຟແລ້ວນີ້.